ຕັ້ງຫຼາຍຢູ່ເດ້ ບັກສີ່ຂານີ້. ຕົວນີ້ມັນແຫຼມ ຕົວນີ້ບໍ່ແຫຼມ. ນີ້ກະຮອກ ໄດ້ຂອງແທ້ເລີຍ ບາງໜ້ອຍ. ພາດຕົວດຽວພຸ້ນ. ສະບາຍດີພີ່ນ້ອງ ສະບາຍດີຕອນແລງ. ເປັນ EP ທີ 5 ວ່າຊິກັບ ແຕ່ວ່າຢູ່ຕໍ່ບັດນີ້ ເຫັນບັກໄຮສຸກເລີຍ. ຕອນນີ້ກໍຄືພາທີມງານເຮົາໄປດັກແຕ່ລະກົກ. ຢູ່ຫັ້ນກົກໜຶ່ງ ຢູ່ນີ້ສອງກົກ. ຕອນນັ້ນບໍ່ເຫັນຍິງກະຮອກໝໍນີ້ ຍິງໃນກົກນີ້ແຫຼະ. ຈັກລົງໄປທາງໃດ. ພຸ້ນນະ ບັກໄຮສອງກົກແຖວໆນີ້ແຫຼະ ບ່ອນນົກຮ້ອງນີ້. ທີ່ຈິງກະແນະນຳເອົາກໍໄດ້ ແຕ່ວ່າມັນຍັງຍາກຢູ່ນະ. ນີ້ກົກໜຶ່ງ ແລ້ວກໍບ່ອນນົກຮ້ອງນະກົກໜຶ່ງ. ຕົວນີ້ໜ້າຈະບໍ່ທັນສຸກປານໃດນີ້ ນົກເຂົ້າບໍ່ຫຼາຍມື້ເຊົ້ານີ້. ນີ້ຮອດກົກ ບັກໄຮກົກແລກນີ້ ນີ້ ບັກໄຮ ນີ້ ບັກໄຮນີ້ເວລາສຸກມັນກະຊິອອກຂຽວຄືເກົ່າ. ນີ້ກົກມັນ ເຂົ້າຢູ່ແຕ່ເຂົ້າບໍ່ຫຼາຍປານໃດກົກນີ້. ໃຫ້ລາວຢູ່ກົກທີສອງ ແລ້ວກະທ່ຽວເອົາ. ກົກຕົວນັ້ນນົກເຂົ້າຫຼາຍກວ່າກົກນີ້ ແຕ່ວ່າກົກທີສາມຢູ່ພຸ້ນ ມັນຊິເຂົ້າຫຼາຍກວ່ານີ້ອີກ. ງ່າຍໆເລີຍ ໃຫ້ບໍ່ເຜັດຢູ່ກົກນີ້ ໃຫ້ລາວຈອບເອົາ ທ່ຽວເອົາສອງກົກ. ກະຮອກກະເຂົ້າຢູ່ຕອນແລງ ແຕ່ບໍ່ຮູ້ຊິເຂົ້າໜ້ອຍເຂົ້າຫຼາຍ ເພາະມື້ເຊົ້ານີ້ມາຮອດພີ້ກະມັນຈົນສວຍແລ້ວນະ ເຫັນແຕ່ໂຕດຽວ ແຕ່ບໍ່ທັນຍິງ. ຕົວນັ້ນກົກທີໜຶ່ງ ກົກທີສອງ ແລ້ວກະຢູ່ພຸ້ນກົກທີສາມ. ຕອນນີ້ກະໄປແນະນຳໃຫ້ອ້າຍເພິ່ນໄປຢູ່ ແບ່ງກັນຢູ່. ສ່ວນບ່າວເຮງກັບພັນໄມກະໄປຫາຕໍ່ທາງໜ້າອີກ ບ່ອນໃດທີ່ວ່າມັນງ່າຍໆກະໃຫ້ອ້າຍນ້ອງຊຸມເພິ່ນຢູ່. ຄືວັນນີ້ແຫຼະ ເຮົາເຈົ້າຖິ່ນກະຊິຍາກເປັນພິເສດແດ່ພີ່ນ້ອງເອີຍ. ເວລາພໍບ່ອນໃດງ່າຍໆກະໃຫ້ຄົນທີ່ວ່າບໍ່ລຶ້ງຖິ່ນເພິ່ນດັກ. ສ່ວນເຮົານະກະບໍ່ໄດ້ເກັ່ງດອກ ແຕ່ວ່າເຮົາກະປະໃຫ້ເພິ່ນຫັ້ນນະ ເພິ່ນບໍ່ຮູ້. ງຶດອີ່ຫຼີ ຈັກແມ່ນໂຕຫຍັງກິນ. ບໍ່ຮູ້ເປັນລີງຫຼືກະຮອກກິນ. ງຶດແຕ່ນຳລົມແຫຼະ ລົມຫາກິນຍາກອີ່ຫຼີ. ບໍ່ຄ່ອຍໄດ້ເຫັນສັດ. ກະຮອກໝໍຂາແດງ ບາງລົວມັກຢູ່ແບບນີ້ແຫຼະ ມັກທີ່ສຸດເລີຍ. ຕອນນີ້ຍ່າງມາຮອດກົກທີສອງ ກົກທີສາມນັ້ນ ບ່ອນແຊອ້າຍນັ້ນດັກນະ ຖືວ່າງຽບສຽງນົກ. ສ່ວນຫຼາຍຕອນແລງມັນເຂົ້າມາ ຕອນແລງກັບຕອນເຊົ້າ ເພາະຕອນນີ້ຫາກະບ່າຍ 1 ໂມງ. ມານແລ້ວເດ້ພີ່ນ້ອງເອີຍ ຍິງນົກເປົ້ານະ ຕົກໂຕໜຶ່ງແລ້ວ ຍິງບາດແລກນີ້ ກົກບັກໄຮ. ມື້ເຊົ້ານີ້ບໍ່ເຫັນຢູ່ທາງພຸ້ນ ຄິດວ່າຊິງ່າຍ ຍິງຫຼາຍບາດໄດ້ໂຕດຽວ ອັນນີ້ຍິງບາດດຽວຕົກເລີຍ. ນົກເປົ້ານະຫຼາຍໂຕແຮງອີ່ຫຼີ ບິນສາມເທື່ອຈຶ່ງເບິດ. ວ່າໃຫ້ຈຸອ້າຍເພິ່ນລັດມາທາງນີ້. ທີ່ຈິງກໍແນວນີ້ໂລດ ບໍ່ໄດ້ໄກ ຄັນຈຸເພິ່ນຮູ້ນະ. ໂອ້ ນ້ອງເປົາພຸ້ນນະ ຍັງຢູ່. ເອົາ ໝາກໄຮໃຫຍ່ຕົວນີ້. ໝາກໄຮໃຫຍ່ເດ້ພີ່ນ້ອງເອີຍ. ນີ້ ຄິດວ່າໝາກໄຮນ້ອຍ ບໍ່ແມ່ນ ມັນສູງຊື່ໆ. ໂອ້ຍ ກະຮອກໝໍບັງຫຼົວນີ້ ແນ່ນອນແລ້ວນີ້. ມີສອງກົກຕິດກັນເລີຍນີ້. ນີ້ ໝາກໄຮ ປູ້ ໝາກໄຮນ້ອຍກໍມີ. ຄັກໂລດແລ້ວນີ້ ມີທັງໝາກໄຮນ້ອຍໄຮໃຫຍ່ນີ້ ນີ້ໄຮນ້ອຍ ນີ້ໄຮໃຫຍ່. ພໍດອກນົກ. ໂອ້ ເຊາະເລີຍນີ້ ມັນກິນໄຮໃຫຍ່ເດ້ພີ່ນ້ອງເອີຍ. ໂອ້ ຕອນແລກນີ້ອ້າຍເພິ່ນເຖິງຊິຍິງເລີຍນີ້. ມັນຄືມີຮອດສາມຂະໜາດນີ້ ໂຕໃຫຍ່ສ່ຳນີ້ກໍມີນີ້. ໂອ້ ແປກອີ່ຫຼີໝາກໄຮນີ້ ກົກດຽວມີສາມປະເພດຂອງໝາກໄຮ ໂຕໃຫຍ່ ໂຕນ້ອຍ ໂຕກາງ. ໂອ້ ຫາກະເຫັນ ນີ້ ຕົກສະຢູ່. ໃສ່ລະນົກເປົານະ ຕົກຢູ່ໃສ? ມາຮອດແລ້ວກະໝານແລ້ວເດ້ພີ່ນ້ອງເອີຍ ບໍ່ແຮງໄດ້ນົກເປົາໂຕໜຶ່ງແລ້ວ. ຄິດວ່າໝາກໄຮໃຫຍ່ ໝາກໄຮນ້ອຍ ມື້ເຊົ້ານີ້ສ່ອງເບິ່ງນັ້ນ ຄືນ້ອຍໆ ບັດທີ່ຈິງມາເບິ່ງນັ້ນບໍ່ໄດ້ນ້ອຍເດ້ ຫຼືວ່າມັນມີສອງສາມກົກບໍ່ ຢູ່ບ່ອນດຽວກັນ ກໍບໍ່ຈັກຄືກັນ. ມັນມີສອງສາມລະດັບພຸ້ນ ໂຕນ້ອຍ ໂຕໃຫຍ່ ໂຕກາງ. ບ່ອນນີ້ບໍ່ ເຈົ້າວ່າປີກາຍນີ້ນະ? ແມ່ນ ໂຕນີ້ນີ້ບໍ່ເປັນປີກາຍນີ້. ຂ້ອຍຂຶ້ນໄປຍິງນຳອັນຮອນດາດອນ ໄອລອນ ພຸ້ນ ເທິງພຸ້ນ. ເປັນຕາຢ້ານເນາະ ມັນໄລ່ມາແຕ່ພຸ້ນ. ຂ້ອຍເຄີຍຂຶ້ນໄປທາງພຸ້ນຫຼາຍເທື່ອແລ້ວໃດ໋. ເຈົ້າເບິ່ງອັນກົກໄມ້ເປື່ອຍນີ້ ແມ່ນ ພຸ້ນ ຫັກມາແຕ່ພຸ້ນ ໄລ່ມາຮອດພີ້ເລີຍນີ້. ຂຶ້ນໄປແລ້ວມັນມີອັນກະວັກໜຶ່ງອີກ ແລ້ວຂຶ້ນໄປກະວັກທີໜຶ່ງບໍ່ແມ່ນ ກະວັກທີສອງຍັງແມ່ນ. ຄັນແບບວ່າມີລູກຊອງນະ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານຫຍັງ. ເຈົ້າຂຶ້ນໄປນະ ເຈີເລີຍ ບໍ່ມັນເຍືອງກະກວ້າງ ມັນກວ້າງກະຜ່ານ ມັນຜ່ານກະໝູ່ປ່າຊັ້ນນະ. ມາກິນໜໍ່ໄມ້ ມັນເປັນຜັກເທົ່ານັ້ນ ຫຼາຍອີ່ຫຼີ ສ່ຳໃນຄອກເລີຍ. ຂ້ອຍຂຶ້ນໄປຕະຫຼອດປີກາຍນີ້ ແຕ່ວ່າຢູ່ຫັ້ນສູງ ເຫັນເຂື່ອນໄຟຟ້າເລີຍເດ້. ແມ່ນ ເຂື່ອນໄຟຟ້ານະ ເຫັນເຂື່ອນໄຟຟ້າຢູ່ໃຕ້ພຸ້ນ. ຂ້ອຍໄປແລ້ວຂ້ອຍຍິນຊຸເຈົ້າຍິງ ຈຸຂ້ອຍແລ່ນລົງມາພຸ້ນເລີຍ ກະຟັນໄກ່ນະ ຢູ່ເທິງພຸ້ນເລີຍ. ຟັນໄກ່ ໂອ້ ເຈົ້າໄວເນາະ ຊຸດໆໆມາເລີຍ. ບໍ່ ຄັນຕອນນັ້ນຂ້ອຍບໍ່ໄດ້ມານຳ ຕອນນັ້ນ ຄາດອງນ້ອງດາເດ້. ແມ່ນໆ ອັນມີແຕ່ພັນເດືອນ. ຕອນນີ້ໃຫ້ອ້າຍເພິ່ນດັກນີ້ ສ່ວນບໍ່ຮຽງກັບພັນໄມ້ກະພາກັນໄປຕໍ່. ເມື່ອກີ້ນີ້ນົກເປົານີ້ກະຫຼາຍໂຕເດ້ ມັນແຕກອອກສີ່ເທື່ອພຸ້ນ ຫຼັງຈາກຍິງຕົກໂຕໜຶ່ງນະ ມັນນອນກາງເວັນ. ໄປບໍ່? ປະມານ 2 ໂມງແລ້ວຕອນນີ້ເນາະ. ເກັບແລ້ວນົກເປົານະ. ໂອເຄ ໄປ ມັນໝານເດີອ້າຍເດີ ເອົາຂອງໝໍໃຫ້ໄດ້. ສົມພໍແລ້ວວ່າຄືເຂົ້າຫຼາຍແທ້ນົກນີ້ ອັນທີ່ຈິງນະ ຄືໝາກໄຮໃຫຍ່ນະ ສ່ອງເບິ່ງໝາກໄຮນ້ອຍ ເພາະບໍ່ຮຽງຕັ້ງໃສ່ 40 ຕັ້ງຄວາມສູງ. ໂອ້ ບໍ່ເບິດງ່າຍດອກໝາກໄຮ ຕາມເບິ່ງ ຍັງຂຽວຢູ່ກໍມີ. ໂອ້ ມັນກິນນີ້ນະ ຮອຍຜ່ານກໍມີເດ້ແຖວນີ້. ເອົ້າ ໂອ້ ໝານແລ້ວເດ້ນະ ພີ້ ນົກກະໂດກນີ້. ໂອ້ ແມ່ນເສີຍ. ແຖວນີ້ນະມີແຮວສະປຣິງນະຊິດີ ດັກໄວ້ ມັນເປັນທາງເລີຍ ແຖວນີ້ມັນທ່ຽວໄປນະ ພວກສັດໃຫຍ່ນີ້. ແຖວນີ້ນັ້ນ ປີກຂ້າງນີ້ບໍ່ໄດ້ກິນດອກແຖວນີ້ ບໍ່ແມ່ນຢາກປະໝາດດອກ. ຕົ້ນໄມ້ສູງ ນອກຈາກ PCP ເທົ່ານັ້ນ. ມາພໍ້ກົກໝາກໄຮເລີຍພີ່ນ້ອງເອີຍ ມາພໍ້ກົກທີສີ່. ດົກໆ ນີ້ນະ. ຍິງກະຮອກໂຕໜຶ່ງ ແລ່ນລົງພຸ້ນເລີຍ. ເບິ່ງກຳລັງດົກນີ້. ກະຮອກກະເຂົາ ນົກເປົາ ນົກກະໂດກ ນົກປະຫຼິວ. ນີ້ ນົກກະໂດກເບິ່ງນີ້ ຢາກດັກຢູ່ ແຕ່ວ່າມັນເກັບຍາກ ທາງພຸ້ນ ທາງລົງທາງພຸ້ນກໍເປັນຫ້ວຍເລີຍ. ນີ້ ສະເບິດ ມັນກິນເລີຍ ແຕ່ວ່າບໍ່ມີຂີ້ເຫັນ ເຫັນແລ້ວຈະບໍ່ເຂົ້າ. ຄັນເຫັນເຂົ້ານີ້ຕ້ອງບໍ່ຂາດນະ ຂີ້ມັນດຳງາມັນ. ໂອ້ ດຸກຄັກເລີຍນີ້. ໜ້າຊິໄດ້ໄປຕໍ່ແລ້ວບັດນີ້. ບໍ່ຮຽງໃນໃຈກໍຢາກຢູ່ຢູ່ ແຕ່ວ່າມັນດັກງ່າຍໆ ມັນຕ່ຳໆ. ນີ້ ກະຮອກຍິງກົກນີ້ ເບິ່ງ ເບິ່ງໄມ້ ໃຫ້ທຸກ ດັກນີ້ ໂອ້ຍ ສຸດຍອດເລີຍ ຕ່ຳໆ. ແຕ່ຂໍ້ເສຍຂອງມັນກໍຄືແບບເຮົາເກັບຍາກຢູ່ລຸ່ມ ຄັນຕົກຢູ່ລຸ່ມນະ ບໍ່ຮູ້ຊິເກັບຈັ່ງໃດ. ພວກນີ້ກໍຫາກໍເລີ່ມສຸກຄືກັນ. ຕອນນີ້ແຍກຍ້າຍແລ້ວ ພັນໄມ້. ສ່ວນບໍ່ຮຽງນະ ຊິລົງໄປຖ້ຳຕາມຫ້ວຍ. ໂອ້ ຮອຍໝູປ່ານີ້. ພັກຜ່ອນກິນນ້ຳກິນໃນກ່ອນພີ່ນ້ອງ ເມື່ອຍ. ຕອນນີ້ຄືມາຮອດໝ່ອງເຄີຍນອນ ຢູ່ເທິງນ້ຳຕົກ ງາມໆ. ໂອ້ ລົມເຢັນຄັກເລີຍນີ້. ມາເບິ່ງກົກໝາກເດື່ອນີ້ກໍບໍ່ມີໝາກ, ໝາກໄຮໂຕນັ້ນກໍບໍ່ມີໝາກ, ໝາກໄຮໂຕນີ້ກໍບໍ່ມີໝາກ. ສ່ວນໄຮໂຕນີ້ນະ ໝາກເບິດແລ້ວ ຫຼົ່ນໝົດແລ້ວ. ຍ່າງໄປຕໍ່ທາງຕາມຫ້ວຍພຸ້ນແຫຼະ. ຢາກພໍ້ແບບໝາກໄມ້ຄືບ່ອນອ້າຍເພິ່ນຢູ່ນະ. ໂອ້ ໃນຫັ້ນຍິງກະຄັກ ຍິງງ່າຍ ແລະກະສະອາດຢູ່ລຸ່ມນະ ເກັບງ່າຍ. ຄືບ່ອນລ່າສຸດນີ້ ຍິງງ່າຍແຕ່ເກັບຍາກ ກໍເລີຍບໍ່ຢາກຢູ່. ເມື່ອຍເດີພີ່ນ້ອງເອີຍ ຫາຢູ່ຫາກິນ ກວ່າຊິໄດ້ໂຕໜຶ່ງມາເປັນອາຫານນີ້ຍາກ. ຄັນຍາມງ່າຍກໍງ່າຍ. ຫຼັງຈາກພັກຜ່ອນໜ້ອຍໜຶ່ງ ໄປຕໍ່ບັດນີ້ ເພື່ອເລັ່ງກັບເວລາ. ເລາະຕາມຫ້ວຍບໍ່ໄຫວ ມີແຕ່ສຽງນ້ຳ ບໍ່ໄດ້ຍິນສຽງຫຍັງເລີຍ ເລີຍລອງຂຶ້ນມາຕາມສັນພູອີກ. ຕັ້ງຫຼາຍຢູ່ເດ້ ບັກສີ່ຂານີ້ ໂຕນີ້ມັນແລ່ນ ໂຕນີ້ບໍ່ແລ່ນ. ບໍ່ຮູ້ວ່າມັນອອກຈັກໂມງນະ. ຄັນຊຸມທີ່ມັກໄປການນີ້ ມີສິດເດ້ ໂຕນີ້ມີລຸ້ນ. ເບິ່ງນີ້ ແມ່ນເບິດໂຕນີ້ ຮອຍມັນນະ. ຍອມພາກິນໂຕນີ້ບໍ່ໄດ້. ວິທີດຽວທີ່ເຮົາຊິໄດ້ຕ້ອງຊື້ແຮວ. ຈົນເມື່ອຍເລາະຄັກເລີຍມື້ນີ້ ເລາະຕັ້ງແຕ່ບ່າຍໂມງ ບ່າຍ 1 ໂມງ ຈົນຕອນນີ້ບໍ່ຮູ້ຈັກໂມງແລ້ວ ບໍ່ໄດ້ເບິ່ງໂມງ. ພໍ້ແຕ່ຝູງລີງ ໂອ້ຍ ວ່າຫັ້ນ ຝູງລີງໃຫຍ່ເລີຍ ມັນກິນໜໍ່ໄມ້. ຫວ່າງນີ້ສຽງນົກຮ້ອງ ສຽງນ້ຳໄຫຼ ດັງແຮງອີ່ຫຼີ ສອງຫ້ວຍ ຫ້ວຍນັ້ນຫ້ວຍນີ້. ລອງໄປເບິ່ງ ແມ່ນມີໝາກຫຼືບໍ່ ກົກໝາກໄຮ. ມີໝາກຢູ່ເດ້ ແຕ່ເປັນໝາກໄຮຫີນ. ເປັນໝາກໄຮຫີນ ແລ້ວກໍໝາກບໍ່ດົກ. ຍາມນີ້ຍັງມີເຫັດປວກເຊີຍ ໜຶ່ງ ສອງ ສາມ ສີ່ ຫ້າດອກ ຫົກດອກ ເຈັດດອກ ແປດດອກ. ໂອ້ ຍັງມີເຊີຍ ເອົາບໍ່? ມັນບານແລ້ວ ແຕ່ວ່າຍັງງາມຢູ່. ເກົ້າດອກ. ມື້ເຊົ້ານີ້ກໍເຫັນ ມື້ເຊົ້ານີ້ເຫັນແຕ່ສອງດອກ. ອັນນີ້ແປດເກົ້າດອກ ພຸ້ນ 10 ດອກພຸ້ນ. ຢາກເອົາກໍບໍ່ມີໝ່ອງໃສ່ ຢ້ານມັນເລະເບິດ. ໂອ້ ຫຼາຍຢູ່ 11 ດອກ. ດອກບານໆ ແຕ່ດອກຍັງງາມ. ຢ່າເລີຍ. ກົກໝາກໄຮຫຼາຍກົກ ແຕ່ບໍ່ຄ່ອຍມີໝາກຍາມນີ້. ເລີ່ມມືດແລ້ວ ເວລາຜ່ານໄປໄວໆນີ້. ຍາມນີ້ຄ່ຳໄວນີ້ 5 ໂມງຫຍັງ ບໍ່ທັນໄດ້ຮອດ 5 ໂມງ ຄ່ຳແລ້ວ. ຍ່າງມາຮອດກົກໄຮນີ້ ພໍດີມືດ ເລີ່ມມືດແລ້ວ ບໍ່ຢາກແຈ້ງປານໃດ. ກະຮອກໂຕໜຶ່ງ ເພາະບໍ່ເຫັນອະນາໄມໄວ້ແຖວນີ້ ໄວ້ດັກມື້ອື່ນເຊົ້າ. ແລ່ນມາທາງນີ້ ໜ້າຈະແມ່ນກະຮອກໂຕຍິງຫວ່າງຂຶ້ນມາຫັ້ນແຫຼະ. ຕອນນີ້ຂຶ້ນໄປທາງພຸ້ນ ໄປຫາອ້າຍເພິ່ນ. ໂອ້ ຍ່າງຈົນມືດ. ຫາກົກໄມ້ເພີ່ມກໍບໍ່ໄດ້ເຫັນ ເຫັນແຕ່ສີ່ກົກນີ້ແຫຼະ. ເຮົາຍັງມີສິດມື້ອື່ນເຊົ້າອີກ. ເສຍດາຍພີ່ນ້ອງເອີຍ ໃຫ້ອ້າຍເພິ່ນຢູ່ນີ້ ບໍ່ຮູ້ວ່າເພິ່ນອອກເມືອແຕ່ຈັກໂມງ. ພໍດີບ່າວຮຽງມາຮອດກໍຍັງທັນເຫັນກະຮອກສອງໂຕ ນົກປະມານສາມໂຕສີ່ໂຕນີ້ແຫຼະນົກ. ຍິງກະຮອກຕົກໂຕໜຶ່ງ ບໍ່ຮູ້ວ່າມັນຄານໄປຫຼືຍັງຢູ່ໃນຫັ້ນ ເພາະວ່າກະຮອກນີ້ ຄັນຍິງບໍ່ຖືກຈຸດ ມັນກະຄານໄປຕາຍໝ່ອງອື່ນ. ແຕ່ອັນນີ້ບ່າວຮຽງຍິງໃສ່ກົ້ນເລີຍ ຖ້າມັນຍິງຖືກເອິກ ຢາກຍິງເອິກກັບຫົວນະ ບໍ່ຄ່ອຍເຫັນໂອກາດມັນ ເພາະມັນຢູ່ສູງ ແລ້ວກໍມັນກໍມືດນະ ຈະບໍ່ຢາກເຫັນເລີຍ. ບໍ່ຮູ້ອ້າຍເພິ່ນມາຈັກໂມງ ໃຫ້ເພິ່ນຢູ່ນີ້ ຈັກເພິ່ນໄດ້ຈັກໂຕ. ດຽວລົງໄປເກັບກະຮອກ ແລ້ວກໍຊິຖ້າຍິງບັງດົວ ຖ້າພັນໄມ້ລົງມາເລີຍ. ໄດ້ຂອງແທ້ເລີຍ ບັງນ້ອຍ ບັງນ້ອຍຕົກໃຫຍ່. ກະຮອກ ມົດຕອມຈົນເບິດເລີຍ. ໂອ້ ໃຫຍ່ອີ່ຫຼີກະຮອກ ມີແຕ່ມົດເຕັມເບິດ. ຕອນນີ້ໄດ້ສອງແຕ້ມແລ້ວພີ່ນ້ອງເອີຍ ດີໃຈເດ້. ມື້ນີ້ໄດ້ສາມແຕ້ມແລ້ວ ນົກເປົ້າ ກະຮອກ ບັງນ້ອຍ. ຕອນນີ້ຍັງຖ້າດັກບາງຢູ່ ບາງເຫັນ. ຕອນນີ້ 7 ໂມງຫຍັງ 6 ໂມງປາຍ ໄດ້ແຕ່ບາງນ້ອຍໂຕໜຶ່ງກັບກະຮອກໂຕໜຶ່ງນັ້ນແຫຼະ. ສ່ວນບາງນ້ອຍອີກສອງໂຕຍິງບໍ່ໄດ້ ແວັບໄປແວັບມາ ແວັບໄປແວັບມາ. ອີກໜ້ອຍໜຶ່ງປະມານ 7 ໂມງປາຍກໍຊິໄດ້ກັບ. ກັບກ່ອນ ກັບກ່ອນພີ່ນ້ອງ ດັກເຫັດກ່ອນນະ ກັບໄປແລ້ວ ພັນໄມ້ ອ້າຍເພິ່ນກໍບໍ່ຢູ່ແລ້ວ. ເດິກໆໄປຄັນຊິເຂົ້າກໍມີແຕ່ເຫັນກັບບັງຫຼົວ ບັງນ້ອຍສາມຢ່າງນີ້ແຫຼະ. ຂາກັບບໍລິເວນກົກໝາກໄຮ ຍິງເອົາບັງນ້ອຍໂຕໜຶ່ງ. ພາດໂຕດຽວ ກົກໄຮ ໄດ້ສອງໂຕ. ລົມແຮງອີ່ຫຼີກາງຄືນ. ແຕ່ລະຄົນພາກັນລົງກ່ອນໝົດເລີຍ. ໄປລອງລຸ້ນໃຜຊິໝານບໍ່ໝານມື້ນີ້. ບ່າວຮຽງໄດ້ສີ່ແຕ້ມ ໄດ້ຫຼາຍກວ່າມື້ເຊົ້ານີ້ຢູ່. ມື້ເຊົ້ານີ້ໄດ້ສາມ ມື້ນີ້ໄດ້ສີ່ ຕອນແລງ. ພັນໄມ້ກໍໜ້າຈະໄດ້ຢູ່ ແຍກໄປ. ເຫັນແຕ່ລະຄົນກັບໄວ ປົກກະຕິຊິກັບຊ້າແຕ່ລະຄົນ. ໂອ້ ລົມ ຊິໄດ້ຊິອາບນ້ຳໄດ້ບໍ່ນີ້? ກັບນຳຫຼັງໝູ່ມື້ນີ້ ຕອນເຊົ້າຕອນແລງ. ບໍ່ຮູ້ວ່ານ້ອງດາເມືອແລ້ວຫຼືຍັງ ເພິ່ນວ່າຊິເມືອນຳອ້າຍຕີ. ແກງປາ ຕົ້ມປາກົດ ແກງປາກົດມື້ນີ້. ຕອນນີ້ມາຮອດສາມຄົນ ຍັງແຕ່ພັນໄມ້. ເປັນຈັ່ງໃດ ບ່າວເພັດ ໝານບໍ່ມື້ນີ້? ແກ້ໂຕໄດ້ບໍ່ມື້ນີ້? ມື້ນີ້ໄດ້ຢູ່ ມື້ນີ້ ຈັກໂຕ? ດີກວ່າມື້ວານມື້ນີ້ ກະຮອກໂຕໜຶ່ງ ນົກເປົ້າສາມ. ໂອ້ ບັດເພິ່ນໄດ້ເນາະ ບັດອ້າຍເດ້ຊະ. ຂ້ອຍບໍ່ມີສີມື ຂ້ອຍຍັງໄດ້ຮອດສອງແຕ້ມເດີ. ແຕ່ນົກອັນນ່າ ນົກຂຽວຕົວໜຶ່ງ ຍິງນົກເປົ້າອັນສອງ ແຕ່ຫາກຊອກບໍ່ເຫັນ. ຕົກແຕ່ຊອກບໍ່ເຫັນ ແຕ່ກະຮອກກັບນົກຂຽວຕົວໜຶ່ງ. ໄດ້ສອງແຕ້ມ. ເອົານົກເປົ້າເຂົ້າບໍ່ຫຼາຍບໍ່? ມັນເຂົ້າເທື່ອລະສອງໂຕ ສອງໂຕ. ຍິງປຸບ ປະມານ 30 ນາທີມັນກໍມາໃໝ່ອີກ. ດີເດ້ ເຂົ້າໄປນີ້ ເຂົ້າມາເທື່ອລະ 70-80 ເລີຍນະ ຍິງມັນແຕກໄປເລີຍ. ແຕກແລ້ວມັນໃຊ້ເວລາ ເທື່ອມັນຊິກັບມາອີກ. ແມ່ນ. ແຕ່ມັນຮ້ອງຢູ່ນຳແຖວຂ້າງໆ ມັນຮ້ອງ ແຕ່ມັນບໍ່ເຂົ້າ. ໂອ້ ມັນໄປເຂົ້າກົກພຸ້ນ ເຮົາບໍ່ໄດ້ດັກ. ໄປທາງໜ້າ ກາຍບ່ອນອ້າຍຢູ່ນະ ກົກໜຶ່ງອີກ. ເຂົ້າຫູ້ ຫູ້ ມັນປ່ຽນກັນຢູ່ເດ້ ປ່ຽນກັນເຂົ້າ. ເຂົາໄປນັ່ງຄົນລະຈຸດ ຄົນລະຈຸດລະຄັກ. ແມ່ນແລ້ວ. ເປັນຈັ່ງໃດພັນໄມ້ ໄດ້ຫຍັງແດ່? ໂອ້ ບໍ່ໄດ້ຫຍັງ ປອດຄືເກົ່າ. ເລາະເກັ່ງ ປອດໄຟຄືເກົ່າ. ເລາະ ໂອ້ ເລາະເກັ່ງຂະໜາດ. ຂາສະອາດເນາະ. ໂອ້ຍ ເຈົ້າບໍ່ໄດ້ຍິນໝູນະ? ບໍ່ ບໍ່ໄດ້ຍິນ. ເຫັນແຕ່ຝູງລີງ ເຫັນບໍ່? ເຫັນແລ້ວຝູງລີງ ຂ້ອຍລະເຫັນມັນຕອນໃດຂ້ອຍມູບຢູ່ແນວນີ້ ບໍ່ເໜັງຕິງ ມັນໄປກາຍແລ້ວຂ້ອຍຈຶ່ງຍ່າງອີກ. ມັນກິນໜໍ່ໄມ້ເດ້. ມັນກິນໜໍ່ໄມ້ ແມ່ນແລ້ວ ຝູງລີງກິນໜໍ່ໄມ້. ມັນຍ່າງຕາມດິນກໍບັກຫຼາຍໂຕ ໂຕໃຫຍ່ນະ. ເອົາໂຕນ້ອຍຮ້ອງຕາມເທິງນັ້ນ. ໂຕນ້ອຍແລ່ນຫາຍໄປຫາຍມາ. ນັ້ນແຫຼະ. ໂອ້ຍ ຄືເຈົ້າບໍ່ເຫັນ. ຂ້ອຍວ່າ ຄັນຂ້ອຍກິນ ຫຼືວ່າເຂົາຈັດໄດ້ນະ ຈະບໍ່ຈັດອັນນັ້ນ ບໍ່ກິນລີງ ບໍ່ຈັດ. ໂອ້ຍ ຄັນມັນຢາກເອົາມັນໄດ້ແລ້ວເນາະ. ຢາກເອົາໄດ້ຫັ້ນແຫຼະ. ໂອ້ຍ ຂ້ອຍຢາກແນມເບິ່ງໝູຫັ້ນ ໝູໄດ້ທຳອິດນະ. ໝູໄປຝູງລີງໄດ໋. ເຈົ້າກັບມາກິນນີ້ ເຈົ້າກັບມາທາງອັນ ເຈົ້າເຂົ້າບໍ່ກົກໄຮ່ບໍ່ ສອງກົກນະ? ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າບໍ່ສອງກົກເລີຍ? ບໍ່ໄດ້ເຂົ້າກົກໄຮ່. ຍ່າງມາເລີຍ. ຂ້ອຍຍ່າງມາຕາມທາງເລີຍ. ຄືບໍ່ແວ່ກ່ອນ? ເມື່ອຍແຮງ. ໂອ້ ເມື່ອຍແຮງ ເມື່ອຍລອຍໆຕິ? ເມື່ອຍລອຍໆ ຂ້ອຍໄປສຸດແລ້ວ ຂ້ອຍນັ່ງຢູ່ມືດແລ້ວຂ້ອຍການມາ. ໂອ້ຍ ບໍ່ຢາກ. ບໍ່ ເຈົ້າເຂົ້າ ເຈົ້າຊິໄດ້ຍິງບັງນ້ອຍ ຂ້ອຍໄດ້ບັງນ້ອຍສອງໂຕ. ອໍ ເມື່ອຍແຮງນະ ປູ້ ຂ້ອຍວ່າເຊົາ ເມື່ອຍແລ້ວ ແຕ່ຍັງແຮງຢູ່ເນາະ. ບໍ່ໄດ້ກໍຢ່ານະ ເຊົານະ ຂ້ອຍວ່າ. ເມື່ອຍແຮງ. ເຂົາບອກໃຫ້ເຮົາລົງ ເຮົາຈັ່ງລົງ. ໂອ້ ມາໂຮມນີ້ກິນແຕ່ຝີມືບ່າວເພັດໄດ້ນີ້. ໄປຕາມທາງຄົນບອກ. ມື້ໜ້າເຈົ້າບໍ່ຕ້ອງ ຈະປືນ ບໍ່ຕ້ອງໄປຫາກິນໄດ້ບໍ່ນີ້. ໂອ້ ຈະຢູ່ບ້ານໂລດ. ແຊບໄດ້ລະ ເຮັດແຕ່ລະເທື່ອນີ້ບໍ່ເຫຼືອ. ແມ່ນວ່າມັນນ້ອຍນະ ເຫຼືອແຕ່ໝໍ້. ມື້ນີ້ລະໄດ້ຫຼາຍ ມີແຕ່ພັນໄມ້ ແລະ ຂາດ ເພິ່ນນຳໝູໄດ້ ເພິ່ນນະ ນຳໝູປ່າ. ເອົາປາດຽວລົງໄປເລີຍ. ຂ້ອຍເຫັນລາວ ລາວບໍ່ເຫັນຂ້ອຍ ເຫັນເຂົາຍ່ອງໆຢູ່. ມາເດີພັນໄມ້ ກິນປະໄດ້. ມາເດີພີ່ນ້ອງ ກິນເຂົ້ານຳກັນ. ພັນໄມ້ບໍ່ມີປາກບໍ່ມີສຽງເລີຍ. ເຫັນເປັນໂຕ ຫຼືໄດ້ຍິນແຕ່ສຽງມັນຮ້ອງ ໝູປ່ານະ? ບໍ່ເຫັນໂຕມັນ ແຕ່ວ່າເຂົາໄປເບິ່ງຮອຍມັນໃໝ່ ຮອຍມັນອີ່ຫຼີ. ຫຼັງຈາກລີງໜີແລ້ວ ເຂົາໄປເບິ່ງ ຂ້ອຍກໍລົງມາຕາມຫ້ວຍ. ເສຍດາຍ ສັດຫຼາຍຢູ່ເນາະ ແຕ່ບໍ່ໄດ້. ລົມແຮງ ລົມແຮງ ລົມນີ້ລົມພັດໄປພັດມາ. ໝູປ່າກັດກັນ ນັ້ນນີ້ ນີ້ມີສຽງໜຶ່ງ ສຽງໝູປ່າ. ຕອນນີ້ນ້ອງດາກໍກັບນຳທີມງານໄອຕີແລ້ວ ຍັງແຕ່ສີ່ຄົນ. ມື້ອື່ນມາລົດ ເຫັນບໍ່ ມື້ນີ້ດາກັບກະມານແລ້ວເດ້ນີ້. ມີແຕ່ເຈົ້າແຫຼະບໍ່ໄດ້. ມື້ອື່ນນີ້ແຮງໄດ້ຫຼາຍກວ່ານີ້ແຫຼະມື້ອື່ນ. ນົກນ້ອຍເຂົາໃຈມື້ນີ້ ເຂົາເມື່ອຍແຮງ ນົກກະແຊວເຂົາບໍ່ຍິງ ເມື່ອຍນະ. ດີແລ້ວນະ ຄັນລົກ ເມື່ອຍໄປແລ້ວຂ້ອຍບໍ່ຍິງເລີຍ. ອັນນີ້ຄົນບໍ່ໝານເນາະ ກິນຫຼາຍໆ. ກິນນະ ກິນເພື່ອລູກເພື່ອເມຍແດ່ເດີ. ແມ່ນ. ທາງພຸ້ນເພິ່ນບໍ່ມີໄດ້ປາກົດເນາະ. ແມ່ນ. ມີແຕ່ໜໍ່ໄມ້ນີ້ເນາະ. ແມ່ນ ປາກົດໃຫຍ່ມັນບໍ່ມີ. ປາກົດນ້ອຍມີຢູ່. ປາກົດນ້ອຍ ປາສະແງງ. ປາສະແງງກະ ກິນຢາແກ້ປວດ ກິນຈັກເມັດອ້າຍ? ສອງເມັດ ສອງເມັດ. ໂອ້ ໃຫຍ່ດີເນາະ. ໂອ້ ຊາມເລີຍ. ເປັນຍີ່ຫໍ້ດຽວ ມັນບໍ່ມີລົດຊາດ. ຍີ່ຫໍ້ດຽວກໍເອົາມາລົງກ່ອນ. ເອົາບໍ່ພັນໄມ້ຄົນລະເມັດນີ້? ບໍ່ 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 ຕ້ອງສອງເມັດເດ້. ບໍ່ ຢອກພັນໄມ້ຊື່ ບໍ່ໃຫ້ລາວບຳລຸງອັນນັ້ນ ບຳລຸງ ໃຫ້ກິນເຂົ້າຫຼາຍໆ. ພວກນັ່ງກິນເຂົ້າຄັກເລີຍເນາະ. ແຊບໆ. ເລາະເກັ່ງ ເລາະເກັ່ງ. ຈະບໍ່ເຫັນຫຍັງ. ສາຍາເລາະເກັ່ງ. ໄດ້ສາຍາໃໝ່ແລ້ວ ກໍເລີຍວ່າ ໄປນີ້ໄປເປັນໄປ. ກິນຢາແກ້ປວດໄດ້ບໍ່ນີ້? ປວດ ລົມວານນີ້ ແລ້ວກໍຍໍໜັກເຄື່ອງນີ້. ໄປອາບນ້ຳ ທັນເອົາປາຂາວໂຕໜຶ່ງ ພໍໄດ້ກິນໄດ໋ ບໍ່ມີອາຫານ ອີ່ມຢູ່. ໂອ້ຍ ເຂົ້າສູ່ລະດູໜາວຮຽບຮ້ອຍແລ້ວບັດນີ້. ໜາວນີ້ ພັນໄມ້ບໍ່ໄດ້ຄິດຮອດເມຍບໍ່? ຄິດຮອດຜູ້ສາວ. ຄິດຮອດແຕ່ລູກ. ຜູ້ສາວໃສອີກ? ສາວນ້ອຍ ສາວທະຫານນະ. ສາວໂຄໂຍຕີ. ຍັງໄດ້ບັງເຮົາລາມນັ້ນ ບັງໜຶ່ງນະ. ໃສ? ນີ້ທາງຫຼັງນະ ຂ້າງໄມ້ນະ ຂ້າງພຸ້ນ. ກິນອີ່ມ ອີ່ມຄັກມື້ນີ້ ຖືວ່າມື້ນີ້ໄດ້ຫຼາຍ ໄດ້ຫຼາຍກວ່າມື້ປົກກະຕິ. ມື້ນີ້ກໍຍິງຢູ່ ຮອບທີຫ້າແລ້ວໄປຫາຍິງ ຫາກໍໄດ້ເຫັນ ມັງໄຫ້ສີ່ກົກ. ກັບບ້ານແລ້ວເດ້. ແມ່ນ ເກືອບ ຄັນກັບມື້ນີ້ແມ່ນບໍ່ໄດ້ຫຍັງເລີຍເດ້. ບໍ່ໄດ້ຫຍັງເລີຍ. ອັນນີ້ຍັງໄຄຢູ່ ພໍໄດ້ມີເນື້ອຝາກເນື້ອຕອນ. ມື້ເຊົ້າເນາະ ກຽມເນາະ ແຕ່ລະກົກຄືຕາມເວົ້າຫັ້ນແຫຼະ. ແມ່ນ ແຕ່ຂ້ອຍກໍຊິໄປໝ່ອງອື່ນ. ແມ່ນ ຍັງບໍ່ເຊົາຢູ່. ເອົາ ພີ່ນ້ອງ ມື້ນີ້ກໍຂໍນອນພັກຜ່ອນກ່ອນ ປວດຈົນກິນຢາພຸ້ນແຫຼະ ຈັກປວດອີ່ຫຍັງ ເປັນນຳລົມມື້ວານນີ້ ຫຼືວ່າຫຍັງກໍບໍ່ຮູ້ຄືກັນ ປວດເບິດເທື່ອນີ້. ຂໍນອນພັກຜ່ອນກ່ອນ ກັບລົມໜາວ ໄປລຸ້ນມື້ອື່ນເຊົ້າພຸ້ນແຫຼະ ວ່າຊິໄດ້ເນື້ອໃຫຍ່ ຫຼືຊິໄດ້ເນື້ອນ້ອຍ. ຄິດວ່າກໍໂຮງໝໍຕ້ອງເຂົ້ານະ ບ່ອນອ້າຍເພິ່ນຢູ່ມື້ນີ້ນະ. ຫວ່າງແລງນີ້ກໍໄດ້ບາງນ້ອຍ ບາງລ້ວນນີ້ໜ້າຈະເຂົ້າກັນປະມານ 7-8 ໂມງນີ້ແຫຼະ ພໍດີ 7 ໂມງຕົງ ບໍ່ເຫັນກໍລົງມາເລີຍ ບໍ່ໄຫວ. ກ່ອນພີ່ນ້ອງ ບາຍ.